ບາຍດີພໍ່ແມ່ພີ່ນ້ອງ ພົບພໍ້ຂ້ອຍເລີກຄືເກົ່າເຊັ່ນເຄີຍກັບຊ່ອງສາວສະລອນເນາະ. ມື້ນີ້ສາວສະລອນຊິມາເຮັດອັນແກງເຫັດເນາະ ແກງເຫັດແຊບໆສູ່ກິນເນາະ ສູ່ເບິ່ງສູ່ກິນ ບອກສູດແຊບໆ. ນີ້ ກ່ອນອື່ນເຮົາກໍຊິມາໜຶ້ງເຂົ້າກ່ອນເນາະ. ໜຶ້ງເຂົ້າສາກ່ອນ ມາເຖິງແກງເຫັດແຊບໆ. ກ່ອນເຮົາຊິໄປໜຶ້ງ ເຮົາຕັກເຂົ້າເບືອເອົາໄວ້ໃສ່ແກງເຫັດກ່ອນເນາະ. ນີ້ ຕັກເອົາປະມານນີ້ ໃສ່ຄົກໄວ້ກ່ອນເນາະ. ເຮົາຊິໄປຂັດ ດຽວເຮົາມາຕຽມອັນເຄື່ອງແກງໜໍ່ໄມ້ເນາະ ເອີຍ ບໍ່ແມ່ນແກງໜໍ່ໄມ້ ແກງເຫັດ. ອັນນີ້ໝາກອຶ ອັນນີ້ເຫັດຫູໜູ ເຮົາແຊ່ໄວ້ເບິດຄືນນະ ນີ້ແຊ່ໄວ້ ອັນນີ້ຫອມ ອັນຕົ້ນຫອມ ຊິແກງໃສ່ ຂາດບໍ່ໄດ້ ຜັກອີ່ຕູ່ເນາະ ງາມໆ ຫອມຂະໜາດເລີຍ ຫອມ. ນີ້ເຫັດທີ່ມັກ ດອກນ້ອຍໆ ສີແຊບ ແກງຄ້າຍໆເຫັດປວກເລີຍ ເຫັດອໍລິຈິ ຊື້ມາແຕ່ຫ້າງເນາະ ກ່ອງໜຶ່ງນະ 49 ບາດນະ ປະມານນີ້ແຫຼະ. ງາມໆ ແບບດອກນ້ອຍໆນີ້ແກງແຊບ. ເຮົາຊິແກງໃສ່ບັກອຶ ເຫັດອໍລິຈິ ແລ້ວກະເຫັດຫູໜູເນາະ ສາມເຫັດ ເອີຍ ສາມຢ່າງ ເວົ້າຖືກເວົ້າຜິດມາມື້ນີ້. ດຽວເຮົາຕັດຕີນເຫັດອັນຫູໜູກ່ອນເນາະ. ຕ້ອງຕັດຕີນອອກ ຍ້ອນມັນນັ້ນແຂງໝ່ອງຕີນ ແຕ່ວ່າຖາມວ່າດຳບໍ່ ບໍ່ດຳດອກ ແຕ່ມັນແຂງ. ນີ້ ຕັດອອກໃຫ້ໝົດ. ເວລາໄປແກງກໍຊິໄດ້ກິນແຊບໆນະ. ເຮັດນັ້ນເຮັດນີ້ ຫັນມາອີກທີນີ້ ເຂົ້າເຮົາສຸກ ອັນ ກຸ້ມແລ້ວ ມັນຊິມາສີກ ໜຶ້ງໃສ່ໝໍ້ໄຟຟ້ານີ້ແປັບດຽວກໍສຸກເຂົ້າ. ເຮົາຊິມາລ້າງຫອມແດງໃສ່ພິກແກງຂອງເຮົາເນາະ ໃສ່ຄົກໄວ້. ຕາມດ້ວຍພິກແຫ້ງ ພິກແຫ້ງເຮົາຕ້ອງລ້າງເນາະ ເພາະວ່າມັນມີແຕ່ຂີ້ຝຸ່ນ ເຮົາຊື້ມາ ກ່ອນເຮົາຊິໃສ່ເຮົາຕ້ອງລ້າງ. ຕຳໝາກພິກກ່ອນເນາະ ຕຳເຄື່ອງແກງຂອງເຮົາກ່ອນ ແລ້ວກໍໄປລ້າງເຫັດມາ ແລ້ວກໍແກງໄດ້ເລີຍນະ. ນີ້ເຮົາຕຳໝາກພິກເຮົາແຫຼກແລ້ວເນາະ ເຮົາກໍຊິຕຽມໄວ້ຈັ່ງຊີ້ແຫຼະ ດຽວຕັກໃສ່ໝໍ້ແກງ. ປອກເປືອກບັກອຶໜ້ອຍໜຶ່ງເນາະ ເພາະວ່າບັກອຶນີ້ກໍບໍ່ໄດ້ແກ່ດອກ ແລ້ວກໍບໍ່ໄດ້ອ່ອນ ແບບເຄິ່ງໆກາງໆ ເຮົາກໍປອກອອກໜ້ອຍໜຶ່ງກໍພໍ ພໍແບບກິນງ່າຍໜ້ອຍ. ບໍ່ປອກກໍໄດ້ເນາະ ແຕ່ວ່າມັນ ເວລາມັນສຸກແລ້ວເປືອກມັນຊິແຂງໜ້ອຍໜຶ່ງ. ເຮົາກໍຕ້ອງປອກອອກ ບໍ່ໄດ້ປອກລະອຽດດອກ ເອົາມີດສົງຄົມໂລດ ປອກງ່າຍ. ນີ້ ສ່ຳນີ້ກໍພໍແລ້ວ. ປ ອກແລ້ວ ລ້າງແລ້ວ ເຮົາກໍຊິມາຫັ່ນໄວ້ກ່ອນເນາະ ຕຽມໄວ້ທີລະຢ່າງ ທີລະຢ່າງ. ມັນເຕີບເດ້ໝາກອຶ ແຕ່ວ່າມັນບໍ່ຫວານ ແບບມັນຊິມັນຈ້າເລີຍກໍບໍ່ມັນ ທຳມະດາ. ກໍຊິໃສ່ບໍ່ເບິດດອກ ມັນຫຼາຍ ດຽວກິນບໍ່ເບິດ. ພໍແລ້ວເນາະ ໃສ່ສ່ຳ ໃສ່ຫຼາຍນີ້ກໍກິນບໍ່ເບິດ. ອັນນີ້ກໍເກັບໄວ້ ດຽວເຮົາຊິມາລ້າງເຫັດເນາະ ລ້າງໃສ່ໝໍ້ເລີຍ. ເຮົາຊິແກງແລ້ວ ສາຍແລ້ວ 7 ໂມງກວ່າແລ້ວ ເຮັດກັບເຂົ້າຍັງບໍ່ແລ້ວ. ຕົວໃດດອກໃຫຍ່ໆ ເຮົາກໍຊິຈີກແບບນີ້ນະ ຈີກເຄິ່ງ. ຕົວໃດດອກນ້ອຍ ເຮົາກໍແກງເປັນດອກເລີຍ ນີ້ ຈີກ ອ້ວນໆເດ້ ຈີກໄປຊີ້ ເວລາເຮົາແກງມັນຊິຄ້າຍເຫັດປວກເດ້ ມັນຊິກຶບໆ ໜຶບໆ ເຂົ້າເນື້ອເຂົ້າໜັງດີ. ຊິລ້າງໃສ່ໝໍ້. ໝາກອຶເຮົາກໍໃສ່ພ້ອມໄປກັນເລີຍເນາະ ນີ້ ດຽວຊິເອົານ້ຳຍານາງໃສ່ເລີຍ. ນ້ຳຍານາງເຮົາປັ່ນໄວ້ແຕ່ມື້ວານ ຖ້າບໍ່ປັ່ນໄວ້ນີ້ ໂອ້ຍ ມັນສຽງດັງ. ເຮົາກໍຊິເທໃສ່ເລີຍ ນີ້ ໃສ່ບໍ່ຫຼາຍດອກ ດຽວນ້ຳເຫັດອອກມາກໍເຕັມໝໍ້. ດຽວເຮົາຊິມາຄ້າງ ຕັກພິກແກງທີ່ເຮົາຕຳໃສ່ລົງເລີຍ. ເຮົາກໍຊິຄົນອັນໝາກພິກແກງເຮົາ ມັນເຂົ້າກັນແລ້ວກໍຕົ້ມມັນພົດກ່ອນ ຊິມາປຸງເນາະ. ນີ້ ເຫັດຂອງເຮົາເປັນຕາແຊບຢູ່. ຖ້າໃສ່ບໍ່ອຶເບິດນີ້ລົ້ນໝໍ້ ໃສ່ບໍ່ຫຼາຍ. ເຮົາຊິປິດຝາໄວ້ກ່ອນເນາະ ຖ້າມັນພົດຈັ່ງມາປຸງບາດດຽວ. ລະຫວ່າງລໍເຮົາກໍໄປເດັດຜັກອີ່ຕູ່ຖ້າ ຜັກອີ່ຕູ່ເຮົາ ເດັດຕຽມໄວ້ເພື່ອໃສ່ແກງ. ນີ້ຕົ້ນຫອມເຮົາກະເດັດໄວ້ເລີຍ. ຕຽມໄວ້. ແກງເຮົາລືມໃສ່ສົ້ມກັບອັນຫົວຈັງໄຄເນາະ. ບໍ່ໃສ່ກໍໄດ້ ໄດ້ໃສ່ກໍໄດ້ ແຕ່ຂ້ອຍຊິໃສ່ເພື່ອອັນເຫັດຂອງເຮົາມັນນັ້ນມີກິ່ນຫອມ ແກງເຫັດມັນຊິຫອມ. ຖ້າແກງໜໍ່ໄມ້ນີ້ຫ້າມໃສ່ເລີຍ ເພາະວ່າມັນຊິຈືດ ແບບບໍ່ແຊບເລີຍ ຖ້າໃສ່ຫົວຈັງໄຄໃສ່ສົ້ມ. ແຕ່ນີ້ມັນເປັນແກງເຫັດເນາະ ເຮົາຕ້ອງໃສ່ສົ້ມ ຂ້ອຍລືມ ກໍເລີຍເອົາມາໃສ່ລອບໜຶ່ງ. ດຽວເຮົາຊິມາປຸງ ບາດນີ້ເລີ່ມຮ້ອນແລ້ວ. ມາປຸງກັນພີ່ນ້ອງ. ເຄື່ອງປຸງກໍງ່າຍໆເນາະ ໃສ່ເກືອ ໃສ່ເກືອລົງໄປ ຕາມດ້ວຍນ້ຳປາແດກ ນ້ຳປາຮ້າ ໃສ່ເປັນປາແດກປຸງເນາະ ທັບພີໜຶ່ງກັບເຄິ່ງ ພໍ ໃສ່ຫຼາຍມັນຊິເຄັມ. ເຮົາໃສ່ເກືອແລ້ວ ໂອ້ຍ ໃສ່ນ້ຳຍານາງບໍ່ໄດ້ຫຼາຍ ແຕ່ວ່ານ້ຳເຫັດອອກມາເຕັມໝໍ້ ເຫັນບໍ່? ໂອ້ ກະເດັນ. ດຽວຂາດເຄື່ອງປຸງອີກຢ່າງໜຶ່ງ ຄືແປ້ງນົວນະ ແຊບໆ ໜຶ່ງຊ້ອນ ສອງຊ້ອນພໍ ແປ້ງນົວ. ນີ້ ເລີ່ມພົດແລ້ວ ລໍແຕ່ບັກອຶເປື່ອຍ ເຮົາກໍໃສ່ຜັກອີ່ຕູ່ກັບອັນຕົ້ນຫອມລົງໄປກໍແລ້ວເນາະ ແກງເຫັດເຮົາແຊບໆ ນີ້ແຫຼະ ງ່າຍໆ ຮັບຮອງແຊບແທ້ແນ່ນອນ. ມີເຫັດຫູໜູພ້ອມ. ແກງກໍຄ້າຍກັນກັບແກງໜໍ່ໄມ້ເທົ່ານັ້ນແຫຼະ ແຕ່ວ່າແກງເຫັດເຮົາຊິໃສ່ຫົວຈັງໄຄກັບສົ້ມເນາະ ບໍ່ໃສ່ບໍ່ໄດ້ ມັນຈະບໍ່ແຊບ. ປິດຝາໄວ້ກ່ອນນະ ດຽວມັນສຸກແລ້ວຄ່ອຍເອົາຜັກອີ່ຕູ່ກັບຕົ້ນຫອມລົງ. ລໍອີກສັກພັກໜຶ່ງຫັ້ນແຫຼະ ລໍບັກອຶເປື່ອຍ. ນີ້ ທະແດນແທນແທນ ໝໍ້ເຮົາພົດແລ້ວ ສຸກແລ້ວເນາະ. ເຮົາຊິໃສ່ຜັກອີ່ຕູ່ກັບອັນຕົ້ນຫອມລົງໄປເລີຍ. ໃສ່ແລ້ວຄົນໃຫ້ມັນເຂົ້າກັນ ແລ້ວກໍປິດແກັສໄດ້ເລີຍນະ ເພາະວ່າມັນສຸກແລ້ວ. ບັກອຶເຮົາກໍເປື່ອຍແລ້ວ ລົດຊາດກໍໂອເຄແລ້ວ ນົວ ຫອມນ້ຳປາແດກ. ແກງເຫັດແບບບໍ່ໄດ້ໃສ່ເນື້ອສັດເລີຍເດ້ ມີແຕ່ເຫັດກັບບັກອຶເທົ່ານັ້ນ. ນີ້ ຮຽບຮ້ອຍ ແກງເຫັດຂອງເຮົາ. ມາເດີ ມາກິນເຂົ້ານຳກັນແຊບໆ ຕອນເຊົ້າມື້ນີ້ເນາະ. ຕອນນີ້ກໍສວຍແລ້ວ ກະບໍ່ໄດ້ຖ່າຍຄລິບກິນຄືເກົ່າເນາະ ເຮົາຊິເຮັດຊື່ໆ ແຕ່ບໍ່ໄດ້ຖ່າຍຕອນກິນເດີພໍ່ແມ່ພີ່ນ້ອງ ເພາະວ່າເວລາກິນກໍລີບກິນ ເພາະວ່າເຂົາເຮັດວຽກ 8 ໂມງເນາະ ຕອນນີ້ກໍ 7 ໂມງເຄິ່ງແລ້ວ ລີບອາບນ້ຳກິນເຂົ້າແລ້ວກໍລົງເຮັດວຽກ. ນີ້ ໜ້າຕາກໍຊິປະມານນີ້ເນາະ ເຫັດອໍຣິຈິ ຄ້າຍໆເຫັດປວກເລີຍເວລາແກງແລ້ວ ແຕ່ວ່າລົດຊາດມັນກະຊິບໍ່ຫວານຄືເຫັດປວກເນາະ ແຕ່ວ່າມັນຊິໃກ້ຄຽງ ມາແກງແທນເຫັດປວກ. ຄິດຢາກແກງເຫັດປວກ ກໍເລີຍເອົາເຫັດອໍຣິຈິອັນນ້ອຍໆມາແກງໃຫ້ແຊບກວ່າອັນໃຫຍ່ເດີ ຖ້າອັນໃຫຍ່ມັນຊິກິ່ນແຮງກວ່ານີ້ເນາະ ອັນນ້ອຍມັນກິ່ນບໍ່ແຮງ ຂ້ອຍບໍ່ມັກກິ່ນປານໃດ. ດຽວຊິມເບິ່ງກ່ອນເນາະ. ສຸກແລ້ວ ໃສ່ຜັກອີ່ຕູ່ແລ້ວຫອມແຮງ. ນີ້ ຂໍໂຕໄປກິນເຂົ້າອາບນ້ຳກ່ອນເດີ ພໍ່ແມ່ພີ່ນ້ອງເອີຍ. ໄປແລ້ວ ສະບາຍດີ.